ມື້ນີ້ວາລາກະຊິເຂົ້າມາຕິດຕາມເບິ່ງນ້ອງລິນດາ ກັນຍາ ພີ່ນ້ອງເນາະ ແລ້ວກະມາເບິ່ງຊ່າງເພິ່ນເຮັດເກົ້າອີ້ເນາະ ແລ້ວກະເຮັດໂຕະເຮັດຕັ່ງເນາະ ເສັດຫຼືຍັງເນາະ. ສະບາຍດີ ສະບາຍດີນ້ອງລິນດາ ກັນຍາ ພຸ້ນເນາະ. ໂອ້ ພາກັນເກັບໄມ້. ສະບາຍດີກັນຍາ. ເກັບໄວ້ດັງໄຟເດີ. ຊ່າງເພິ່ນກະເຮັດແລ້ວແຫຼະເນາະ. ອໍ ເຮັດ ພຸ້ນ ທາງຊ່າງກະເຮັດແລ້ວເບິດແລ້ວບໍ່ໂຕະ? ໂດຍ ມີແຕ່ໃສ່ຕົວນັ້ນເນາະ. ໂອ້ ມີແຕ່ລໍໃສ່ອ່າງຢ່າງດຽວບັດນີ້ເນາະ. ໂດຍ ອັນນ່າ ອ່າງລ້າງຈານມາພີ່ນ້ອງເອີຍ ເອົາມາສວມໃສ່ບາດດຽວເລີຍເນາະ. ນີ້ພີ່ນ້ອງເອີຍ ກໍຖືວ່າສວຍງາມເພິ່ນເຮັດເນາະ. ອັນນີ້ ອັນນ່າ ທີ່ວາງອັນເຄື່ອງປຸງເນາະ ວາງຄົກສາກພີ່ນ້ອງເອີຍ ຄືວ່າໝໍ້. ອັນນີ້ກະເກັບໄວ້ດັງໄຟ. ໂອ້ ມັນຕ້ອງແບບນີ້ລະ ສະຫຼາດເນາະ. ນີ້ພີ່ນ້ອງເອີຍ ເຕົາໄຟເພິ່ນ. ອັນນີ້ກະໄວ້ຖ້ວຍເດີ ຖ້ວຍບ່ວງເກັບໄວ້ດີ. ອັນນີ້ ນີ້ພີ່ນ້ອງເອີຍ ອັນນີ້ກະເປັນຕູ້ກັບເຂົ້າ ຄົບເຊັດເລີຍບາດນີ້ເນາະ. ນີ້ເກົ້າອີ້ເພິ່ນກະເຮັດສວຍງາມອີ່ຫຼີພີ່ນ້ອງເອີຍ. ນີ້ ໂອ້ ແໜ້ນໜາຂະໜາດນີ້. ອັນນີ້ວາງອັນຕຸກນ້ຳເນາະ. ນີ້ບາດນີ້ ຖືວ່າງາມເລີຍບາດນີ້ພີ່ນ້ອງເອີຍ. ດຽວຈະໃຫ້ທຸກຄົນເບິ່ງທຸກມຸມເນາະ. ອັນນີ້ກະມຸມດ້ານຂ້າງເໜືອເນາະ ມຸມດ້ານໃຕ້ກະຈະເປັນປະມານນີ້ເນາະພີ່ນ້ອງ. ນີ້ ເອົາມາໄວ້ອ້ອຍໄຟບາດນີ້. ໄອໂຟນ ອີຫຍັງ ໄອໂຟນ? ໄອໂຟນ. ກັນຍາວ່າໄອໂຟນ ກັນຍາລະເມີແລ້ວນີ້ ນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ພີ່ນ້ອງທີ່ຮັບຊົມວາລາຢູ່. ມື້ນີ້ວາລາກະຊິເຂົ້າມາຕິດຕາມເບິ່ງນ້ອງລິນດາ ກັນຍາ ພີ່ນ້ອງເນາະ ແລ້ວກະມາເບິ່ງຊ່າງເພິ່ນເຮັດເກົ້າອີ້ເນາະ ແລ້ວກະເຮັດໂຕະເຮັດຕັ່ງເນາະ ເສັດຫຼືຍັງເນາະ. ສະບາຍດີ ສະບາຍດີນ້ອງລິນດາ ກັນຍາ ພຸ້ນເນາະ. ໂອ້ ພາກັນເກັບໄມ້. ສະບາຍດີກັນຍາ. ເກັບໄວ້ດັງໄຟເດີ. ຊ່າງເພິ່ນກະເຮັດແລ້ວແຫຼະເນາະ. ອໍ ເຮັດ ພຸ້ນ ທາງຊ່າງກະເຮັດແລ້ວເບິດແລ້ວບໍ່ໂຕະ? ໂດຍ ມີແຕ່ໃສ່ຕົວນັ້ນເນາະ. ໂອ້ ມີແຕ່ລໍໃສ່ອ່າງຢ່າງດຽວບັດນີ້ເນາະ. ໂດຍ ອັນນ່າ ອ່າງລ້າງຈານມາພີ່ນ້ອງເອີຍ ເອົາມາສວມໃສ່ບາດດຽວເລີຍເນາະ. ແລ້ວເບິດແຫຼະ. ອັນນີ້ກະເຮັດລະພີ່ນ້ອງເອີຍນີ້ ເພິ່ນກະເທພື້ນໃຫ້ຈົບເຈືອເນາະພີ່ນ້ອງເນາະ ຕອນນີ້ ເຂົ້າໄປ ນີ້ ນີ້ພີ່ນ້ອງເອີຍ ກະຖືວ່າສວຍງາມເພິ່ນເຮັດເນາະ. ອັນນີ້ ອັນນ່າ ທີ່ວາງອັນເຄື່ອງປຸງເນາະ ວາງຄົກສາກພີ່ນ້ອງເອີຍ ຄືວ່າໝໍ້. ອັນນີ້ກະເກັບໄວ້ດັງໄຟ. ໂອ້ ມັນຕ້ອງແບບນີ້ລະ ສະຫຼາດເນາະ. ນີ້ພີ່ນ້ອງເອີຍ ເຕົາໄຟເພິ່ນ. ອັນນີ້ກະໄວ້ຖ້ວຍເດີ ຖ້ວຍບ່ວງເກັບໄວ້ດີ. ອັນນີ້ ນີ້ພີ່ນ້ອງເອີຍ ອັນນີ້ກະເປັນຕູ້ກັບເຂົ້າ ຄົບເຊັດເລີຍບາດນີ້ເນາະ. ນີ້ເກົ້າອີ້ເພິ່ນກະເຮັດສວຍງາມອີ່ຫຼີພີ່ນ້ອງເອີຍ. ນີ້ ໂອ້ ແໜ້ນໜາຂະໜາດນີ້. ອັນນີ້ວາງອັນຕຸກນ້ຳເນາະ. ນີ້ບາດນີ້ ຖືວ່າງາມເລີຍບາດນີ້ພີ່ນ້ອງເອີຍ. ດຽວຈະໃຫ້ທຸກຄົນເບິ່ງທຸກມຸມເນາະ. ອັນນີ້ກະມຸມດ້ານຂ້າງເໜືອເນາະ ມຸມດ້ານໃຕ້ກະຈະເປັນປະມານນີ້ເນາະພີ່ນ້ອງ. ນີ້ ເອົາມາໄວ້ອ້ອຍໄຟບາດນີ້. ໄອໂຟນ. ອີຫຍັງ ໄອໂຟນ? ໄອໂຟນ. ກັນຍາວ່າໄອໂຟນ ກັນຍາລະເມີແລ້ວນີ້ ນີ້. ສັ່ງເລີຍລະ. ນີ້ພີ່ນ້ອງເອີຍ. ບາດນີ້ງາມເນາະ ບາດນີ້ເຮືອນໄຟເນາະ ເຮືອນຄົວງາມເລີຍ. ກໍຕ້ອງຂອບບຸນຂອບຄຸນອັນແມ່ຈຽບເດີ. ໂດຍ. ຂອບຄຸນ. ດີໃຈແລ້ວບາດນີ້ເນາະ. ດີໃຈ. ແຕ່ກີ້ກະສະຫວ່າງເບິດເລີຍເນາະ. ດຽວນີ້ກະມັນຄ່ຳ ມືດ. ອໍ ອັນນີ້ມັນກະກັນຝົນໄດ້ແຫຼະບາດນີ້ພີ່ນ້ອງ ມັນກະບໍ່ໄດ້ສາດເຂົ້າມາເນາະ. ບໍ່ຕ້ອງຢ້ານບາດນີ້ເນາະ. ບໍ່ໄດ້ຢ້ານ. ບໍ່ມີຝົນສາດເລີຍພີ່ນ້ອງເອີຍ ແນ່ນອນເລີຍບາດນີ້. ແຕ່ວ່າມັນມີປ່ອງລະບາຍອັນນ່າ ຄວັນໄຟຢູ່ພີ່ນ້ອງເອີຍ ທາງເທິງນີ້ ມັນກໍລະບາຍອອກພຸ້ນນະເນາະ. ອັນນີ້ຄືເຮົາເຮັດກັນຝົນພີ່ນ້ອງເອີຍ ຢ້ານຝົນເຂົ້າມາ ແລ້ວມັນກໍຊິມາພະມາໃສ່ເຄື່ອງຄົວເພິ່ນນີ້ແຫຼະພີ່ນ້ອງເອີຍ ແລ້ວກໍໂຕະຕັ່ງຕູ້ເຢັນເນາະ. ເວລາຝົນສາດເຂົ້າມານີ້ ມັນສາດໄກ ລົມມັນແຮງເນາະ ພາຍຸເຂົ້າມາເນາະ. ເຕັມນີ້ເລີຍເນາະ. ມື້ໜ້າປຽກບໍ່ມື້ນີ້? ປຽກ. ອໍ ຂ້ອຍເຊັດເອົາ. ບາດນີ້ບໍ່ເປັນຫຍັງແລ້ວບາດນີ້ເນາະ. ຢ້ານໄຟຊັອດມັນບູດ. ໄດ້ເລື່ອງເລີຍບາດນີ້ເນາະ. ງາມເລີຍບາດນີ້. ພີ່ນ້ອງເອີຍ ຄືວ່າຊ່າງເພິ່ນເຮັດແລ້ວແຕ່ວານນີ້ພຸ້ນບໍ່? ແລ້ວກິນ. ແລ້ວກິນນີ້ເນາະ. ສົງໄສຊິໄດ້ຈ່າຍເງິນເພິ່ນເລີຍແຫຼະ. ພີ່ນ້ອງເອີຍ ນີ້ ແລ້ວກໍເທພື້ນໃຫ້ເນາະພີ່ນ້ອງ. ແລກໆວ່າລະວ່າໃຫ້ເພິ່ນອັນນັ້ນໃຫ້ພີ່ນ້ອງ ໃຫ້ເພິ່ນຕີເປັນອັນ ກັບສີ່ຫຼ່ຽມ ແລ້ວກໍຕີເປັນເກົ້າອີ້ເນາະ. ງອຍຜ່ານໄປມາເພິ່ນກໍເທພື້ນໃຫ້ອີກ ເທປູນໃຫ້ເນາະ. ສັກເອງບໍ່ຫະ? ມື້ໜ້າວາລາກໍເອົາເງິນໃຫ້ເພິ່ນໄປຊື້ແພັບພີ່ນ້ອງເອີຍ. ສັກເອງໄດ້ແຫຼະ. ວາລິນດາ ສັກເອງນະ. ດີ ດີ ດີ. ຮະ? ບາດນີ້ບໍ່ໄດ້ເຂົ້າໂຮງຮຽນແລ້ວ ພັບໄວ້ກ່ອນເດີ. ເອົາ ຍັງອີກ 3 ເດືອນຊິໄດ້ເປີດເທີມໃໝ່ບາດນີ້. ເດືອນ 9. ເປີດເດືອນ 9 ເນາະ. ວັນທີ 1 ກັນຍາພີ່ນ້ອງເອີຍ ເດືອນ 9 ເດືອນ 9 ເຂົ້າໂຮງຮຽນໃໝ່ ເປີດເທີມ. ອັນນີ້ປິດເທີມຢູ່ເນາະ. 3 ມື້. ຍັງອີກ 3 ເດືອນ. ບໍ່ວ່າ 3 ມື້ເລີຍ. 3 ເດືອນ. ຊິໄປເຂົ້າ 3 ເດືອນ. ກໍໄດ້ເຂົ້າໂຮງຮຽນແລ້ວບາດນີ້ເດີ. ພັບໄວ້ເດີ ເສື້ອຜ້າເດີ. ເດືອນໃຜ? ເດືອນໃຜ? ຮະ? ເດືອນໃຜ? ບໍ່ ຍັງ 3 ເດືອນນະ ຈະຊິເປີດໂຮງຮຽນ ເປີດເທີມໃໝ່ຫັ້ນນະ. ເປີດເທີມໃໝ່ແລ້ວ. ຮະ? ກໍເຂົ້າໂຮງຮຽນໃໝ່ບັດນີ້. ເຂົ້າໂຮງຮຽນໃໝ່ແລ້ວ. ບໍ່ເຂົ້າບໍ່? ຮະ? ຈັກມື້ ຈັກມື້ເຂົາຊິພັກ. ເຂົ້າໂຮງຮຽນ ເຈົ້າພັກປະມານ 3 ເດືອນຫະ ໄດ້ຍັງອີກ 3 ເດືອນແລ້ວ. 90 ມື້ ຍັງອີກ 90 ມື້. 9 ມື້. 90 ມື້. ບໍ່ແມ່ນ ມີແຕ່ເອົາໄວ້ ພັບໄວ້ເດີ. ຂ້ອຍກໍຊິຊັກອຸ້ຍ. ຊັກອຸ້ຍທີ່ດິນດາຊື້ໂທລະສັບ ແລ້ວກໍໃສ່ເອົາໃຫ້. ເອົາຕຸ້ຍອັນນັ້ນໃສ່. ຖົງຫັ້ນນະ. ຊິຊັກຕຸ້ຍ ຊັກຖົງ. ຖົງ ຖົງພາຍ ຊັກໄວ້ເດີ. ຊັກໄວ້ ມັນດຳ. ມັນດຳເບິດ. ມັນດຳເບິດ. ດຳແລ້ວກໍຊັກໄວ້ ເສື້ອຜ້ານີ້ເດີ ພັບໄວ້ ພັບໄວ້ໃຫ້ນ້ອງເດີ ກັນຍາ ເສື້ອຜ້ານັກຮຽນເພິ່ນນີ້ເດີ. ແຕ່ວ່າອັນນ່າ ຮູ້ແລ້ວບໍ່ວ່າໄດ້ຂຶ້ນຫ້ອງ ຫຼືວ່າຍັງ? ເພິ່ນຍັງບໍ່ໄດ້ສະເໜີມາຢູ່ບໍ່? ຂ້ອຍບໍ່ໄດ້ຂຶ້ນ. ຍັງເນາະ. ຂ້ອຍບໍ່ຮູ້. ຂ້ອຍເປັນໄຂ້ຫຼາຍມື້. ຂ້ອຍ ເຈົ້າບໍ່ໄດ້ໄປເສັງບໍ່? ໄປເສັງ. ອໍ ໄປເສັງມາແລ້ວເນາະ ຈະເປັນໄຂ້. ໄປເສັງ 3 ມື້. ອໍ ເສັງແລ້ວນະ ຈະເປັນໄຂ້ນີ້. ຂ້ອຍກໍເປັນໄຂ້. ໄປໃສ່ຢູ່ລາກຫາງ. ຂ້ອຍຍັງບໍ່ໄດ້ຂຶ້ນຫ້ອງຈ້ະ. ຮະ? ຂ້ອຍຍັງ ຢ້ານໄດ້ຂຶ້ນຫ້ອງ. ໄດ້ຂຶ້ນ. ຢ້ານບໍ່ໄດ້ຂຶ້ນຫ້ອງ. ໂດຍ ຢ້ານຢູ່ຫ້ອງ ປ.1 ຄືເກົ່າ. ໂດຍ. ເພິ່ນໃຫ້ຂຶ້ນຢູ່ດອກ ປ.2 ໃຫຍ່ແລ້ວເພິ່ນບໍ່ໃຫ້ຄ້າງຫ້ອງດອກເນາະ. ແຕ່ວ່າຮຽນເກັ່ງຢູ່ບໍ່ແຫຼະ? ຮຽນບໍ່ເກັ່ງກໍບໍ່ໄດ້ຂຶ້ນ. ຄືຂຽນ. ຄຳວ່າຄືເຈົ້າຮຽນເກັ່ງຄືຕອນຕະກີ້ຫາກໍໄດ້ຂຶ້ນ. ຂຽນ 1 ເຖິງ 100. ນັບ 1 ເຖິງ 100 ແລ້ວບໍ່? 1 ເຖິງ 100. ສົມມຸດວ່າຂຽນເຖິງ 100 ຜົນອອກໝົດ ຂ້ອຍກໍອອກ ຂ້ອຍໄປຂຽນຢູ່ເຮືອນ. ຂ້ອຍກໍຂຽນ. ຂຽນເຖິງ 100 ຊະ ຂ້ອຍກໍບໍ່ຮູ້ເຖິງ 100 ຈັກມັນເປັນແນວໃດ. ເຈົ້າຂຽນແຫຼະ? ຂຽນແລ້ວ. ນັບໜຶ່ງ ນັບໄດ້ບໍ່ລະ 1 ເຖິງ 100 ນີ້? 1 ເຖິງ 100 ໄດ້. ນັບໄດ້. ໄດ້. ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຈົນກວ່າ ເຈັດ ແປດ ເກົ້າ 10 11 12 13 ຈ່ອຍແຮງເນາະ. 14 15 ຂີ້ໄຄໃນຄໍຫາ ຮຸກໃຫ້ນ້ອງເດີ ອາບນ້ຳ. ອັນນັ້ນມັນເປັນຕຸ່ມ ມັນເປັນ ມັນຕຸ່ມ ມັນດຳ. 21 22 23 ຕຸ່ມມີສຸກໃສມັນດຳເນາະ. ມັນຮູ້ສຸກ ມັນກໍບໍ່ອອກ ແລ້ວມັນບໍ່ເປັນຂີ້ໄຄ ອັນນັ້ນ. ດຳໄປເລີຍເນາະ. ມັນເປັນຕຸ່ມ ມັນເປັນແບບນັ້ນຫັ້ນນະ. ຕົວນີ້ ຄໍກໍດຳໄປເລີຍເນາະ. ຕົວຂອງຂ້ອຍເຕັມເບິດ. ດຳເບິດ. ຄໍດຳ ຈັກໜ້ອຍມັນເຊົານະ ບໍ່ເປັນຫຍັງ. ຈັກໜ້ອຍກໍເຊົາ ອົດເອົາ. ຈັກໜ້ອຍກໍບໍ່ໄດ້ດຳ. ພີ່ນ້ອງເອີຍ ເນາະ. ຂ້ອຍເປັນຕຸ່ມ ບາດນີ້ ຂ້ອຍເປັນໄຂ້ແລ້ວເປັນຕຸ່ມ. ຂ້ອຍວ່າເຫັນຫຸ່ງ. ເປັນໄດ້ຕາໄຄແດ່ບໍ່ ຫຼືໃດ? ຂ້ອຍຫັ້ນ ມັນໄກຫັ້ນບໍ່ເຫັນ. ຮະ ແນມໄກບໍ່ເຫັນ? ແນມໄກຫັ້ນບໍ່ເຫັນ. ໄກກໍແປວ່າຢືມນັ້ນແຫຼະ ຢືມ. ແນມໃກ້ໆນີ້ບໍ່ຢາກເຫັນເນາະ. ໂດຍ ໃກ້ໆ ແນມໃກ້ໆເຫັນຢູ່. ແນມໃກ້ໆເຫັນ ໃກ້ໆເຫັນ. ມັນພັດບໍ່ມີໝໍກວດຕາ ພີ່ນ້ອງເອີຍ ຢູ່ໃນນີ້. ຮະ? ເຈັບ. ເຈັບ ຍັງບໍ່ທັນເຊົາ. ຍັງບໍ່ທັນເຊົາ. ຕາສອງເບື້ອງ. ເຈັບຕາສອງເບື້ອງ. ຕັ້ງແຕ່ເປັນໄຂ້ມານີ້ບໍ່? ໂດຍ. ຟັງເບິ່ງອີກ ເພາະວ່າເຮົາເປັນໄຂ້ຫຼາຍມື້ເດ້ ອາກາດຊ່ວງໄຂ້ເນາະ. ເບິ່ງ ຟັງອີກ ສອງສາມວັນ. ສອງສາມມື້ ຖ້າບໍ່ດີກໍໄປເນາະ. ຢ້ານວ່າອາການມັນ ອັນນັ້ນ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ຊິໄປປູກໝາກລຳໄຍ. ນີ້ລະ ຄັນປູກອັນນີ້ມາກິນ ຊິໄປປູກ ສອງໜ່ວຍ ປູກໝາກເງາະ. ປູກໝາກເງາະສອງໜ່ວຍ. ຊິປູກຢູ່ໃສແຫຼະ? ພຸ້ນ ແລ້ວ ສວນນະ ປູກແລ້ວບໍ່? ປູກແລ້ວ. ປູກແລ້ວນະ? ປູກແລ້ວ. ກ້າເບິ່ງນະ ມັນອອກງອກແລ້ວບໍ່ ຈັ່ງໄປປູກ? ຍັງປູກມື້ເຊົ້ານີ້. ເອົາໄປປູກ ເກັບໄປລອງເບິ່ງ. ມັນຊິໄດ້ກິນບໍ່? ບໍ່ເຄີຍເຫັນ ປູກບໍ່ເປັນອັນນີ້. ໝາກເງາະພີ່ນ້ອງ. ມັນຍາກ. ແຕ່ ເປັນກໍໄດ້ກິນ. ຄັນປູກເປັນກໍໄດ້ກິນແລ້ວໝາກເງາະ. ມັນຫາກປູກຍາກ ກໍຊິປູກຈັ່ງໃດເນາະ. ຊຸມເຈົ້າລອງເບິ່ງ ເຜື່ອປູກໄດ້ເນາະ. ຄ່ຳໆຈະເລີຍ ໃຫ້ມັນເປັນ. ເນາະ. ນີ້ເສື້ອຜ້າຂ້ອຍ. ເຈົ້າຍັງຢູ່ພຸ້ນຍັງສົ່ງ. ພີ່ນ້ອງເອີຍ ກໍມີແຕ່ວ່າຟັງເບິ່ງອາການເດີລິນດາ ສອງສາມມື້. ຕະກີ້ກໍວ່າຊິພາໄປຫາໝໍ ຢາກໄປຫາໝໍອີກບໍ່? ໄປເດ້ ໄປກວດຕາເດີບັດນີ້ເດີ. ໄປກວດຕາອີກຈັກສອງສາມມື້ເດີ. ໃສ່ຢາຢາຕາ. ກູໃສ່ຢາຢາຕາ. ໄປກວດເບິ່ງເຜື່ອຢ້ານມີອັນນັ້ນເນາະ. ແຕ່ວ່າກິນເຂົ້າແຊບແລ້ວບໍ່ນີ້? ກິນເຂົ້າກໍແບບນັ້ນແຫຼະ. ຈ່ອຍຫຼາຍເລີຍເນາະ ກິນເຂົ້າບໍ່ແຊບ. ເປັນໄຂ້ ຟື້ນຈາກໄຂ້ໃໝ່ໆເນາະ. ມັນກະເຜື່ອມັນຊິຫາຍພີ່ນ້ອງເອີຍ. ອັນນ່າ ໄຂ້ ເຂົາເອີ້ນວ່າໄຂ້ອອກຕຸ່ມເດ້ ປະເພດນີ້ເນາະ ເຜື່ອຊິດີຂຶ້ນ. ເອົ້າ ພີ່ນ້ອງເອີຍ ກໍຄືວ່າອີກສອງສາມມື້ຟັງເບິ່ງ ຖ້າບໍ່ດີຈັ່ງຊິພາເພິ່ນໄປຫາໝໍເບິ່ງເນາະ. ເອົ້າ ສ້າງບາດນີ້ ເສັດຮຽບຮ້ອຍເບິດແຫຼະ. ຊິເບີກເງິນເລີຍບໍ່? ພີ່ນ້ອງເອີຍ ຊິມາເບິ່ງຕອນນີ້. ໂອ້ ງາມເວີຍ ໂຕະເພິ່ນເຮັດເນາະ. ນີ້ ນີ້ພີ່ນ້ອງເອີຍ ເພິ່ນກໍເຮັດງາມຢູ່ພີ່ນ້ອງເອີຍນີ້. ມັນຕ້ອງເຮັດແບບນີ້ເນາະ ສຳເຟີນີເຈີ. ງາມພີ່ນ້ອງເອີຍ ໂຕະເພິ່ນເຮັດນີ້. ອັນນີ້ກໍຄືໂຕະອ່າງລ້າງຈານພີ່ນ້ອງເອີຍເນາະ. ກໍຖືວ່າຊື້ມາແລ້ວ ແລ້ວກໍມາສົບໃສ່ເລີຍພີ່ນ້ອງເອີຍ ສົບຕັ້ງໃສ່ນີ້ເລີຍເນາະ. ກໍໃຫ້ນ້ອງໆເພິ່ນມາລ້າງຖ້ວຍຈານຢູ່ນີ້ເນາະ. ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຈຽບເນາະ ຢູ່ທາງອັນປະເທດໄທພີ່ນ້ອງເອີຍ ທີ່ວ່າເພິ່ນຊ່ວຍເຫຼືອເນາະ. ຊັກໄວ້ນະ ແຊ່ໄວ້ ແພັບຊື້ມາໃຫ້ແລ້ວເດີ. ມື້ນັ້ນຄືວ່າເອົາເງິນໃຫ້ໄປຊື້ມາຮຽບຮ້ອຍເນາະ. ເອົາໄວ້ຢູ່ໃນພຸ້ນ ໃສ່ແພັບເດີ. ອັນນີ້ກໍຊິຊັກ ຊັກບັດນີ້. ຢູ່ບ້ານ ຢູ່ເຮືອນສາມໂຕ. ຢູ່ເຮືອນສາມ ແລ້ວກໍຢູ່ພຸ້ນອັນໜຶ່ງ ສອງ. ໂດຍ ໂດຍ ໂດຍ. ເອົາ ໂອເຄ ບາດນີ້ ເວລາກໍຊິໄປຈ່າຍເງິນ ຄ່າສ້າງກ່ອນພີ່ນ້ອງເອີຍ. ທີ່ເຫຼືອບ່າວຫຼ້າກໍຊິຈ່າຍຄ່າໄອ້ໂຖລ້າງຈານເນາະ ຊາມລ້າງຈານເນາະພີ່ນ້ອງເອີຍ. ແລ້ວກະເຫຼືອຫັ້ນກໍຊິໄດ້ຊື້ຫຼອດໄຟມາໃຫ້ເພິ່ນແດ່ ແລ້ວກໍຊິຊື້ສະເປມາໃຫ້ນ້ອງນຳແດ່ ສີດຍຸງ ແລ້ວກໍສີດມອດ ສີດຫຍັງເນາະພີ່ນ້ອງເອີຍ ທີ່ມັນກິນໄມ້ເນາະ. ຂອບໃຈເດີຊ່າງເດີ. ໂອເຄ ເນາະ. ພີ່ນ້ອງເອີຍ ບ່າວຫຼ້າກໍຊິຈ່າຍ ໂອເຄ ບ່າວຫຼ້າກໍຊິໄດ້ມອບເງິນໃຫ້ເພິ່ນເລີຍເນາະພີ່ນ້ອງ. ລ້ານຫ້າເນາະ ເບີກໄປລະ 500,000. ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເລີຍ ມັນ 50 ນີ້ ລ່ອນໄປລ່ອນມາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ເອົາ ຄົບເນາະ. ໂອເຄ ຂອບໃຈຫຼາຍພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ ກໍຖືວ່າເສັດສົມບູນເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນເດີພີ່ນ້ອງເອີຍ ທາງຜູ້ໃຫຍ່ໃຈດີກໍຄືທາງອັນແມ່ແຈັບເນາະ ຈາກທາງປະເທດໄທພີ່ນ້ອງເອີຍເນາະ. ເອົ້າ ລິນດາ ກັນຍາ ອັນຂອບບຸນຂອບຄຸນເພິ່ນ ອັນນີ້ ເອົາ ຂອບຄຸນຂອບຄຸນແມ່ຈຽບ ຂໍໃຫ້ແມ່ມີສຸຂະພາບແຂງແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ອາຍຸໝັ້ນຂວັນຍືນ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ຮ່າງກາຍແຂງແຮງເດີ ເດີນທາງໄປໃສກໍຂໍໃຫ້ຕະຫຼອດປອດໄພເດີ ສາທຸ ໃຫ້ມີໃຫ້ລ່ຳລວຍເດີ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍເດີ ສາທຸ ສາທຸ ໂດຍ ໃຫ້ໝັ້ນໃຫ້ຍືນເດີ ໂອເຄເນາະ ກໍຖືວ່າເສັດສິ້ນເນາະ ລະກະບໍ່ມີຫຍັງແລ້ວບັດນີ້ພີ່ນ້ອງເອີຍ ກະຊິໄດ້ເຂົ້າມາຕິດຕາມເບິ່ງເພິ່ນເທື່ອໃໝ່ເນາະ ລະກະ ໂອ້ຍ ເປັນຫວັດ ຊິໄດ້ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເນາະ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ ພົບພໍ້ກັນໃໝ່ຢູ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ສະບາຍດີ ໂອເຄ ພໍ້ກັນໃໝ່ ບາຍບາຍ.